ເຂົ້າປ່າບໍ່? ສະບາຍດີ FC ທີ່ໜ້າຮັກເບິດສູ່ຄົນເນາະ. ວັນນີ້ອ້າຍເທົາກະພ້ອມຈະມາແຈກອີກແລ້ວເນາະ 200,000 ເນາະ. ທີ່ຈະຂຽນວ່າໄປເອົາເງິນອ້າຍເທົາໄດ້ເນາະ. ສ່ວນອ້າຍເທົາຈະເຊີນຢູ່ແຕ່ລະຈຸດ ແຕ່ລະຈຸດເນາະ. ຫາກວ່າໃຜມາໄວກະຢ່າລືມມາຊອກເດີ. ຊອກໄດ້ແລ້ວກະເກັບໄວ້ກ່ອນເນາະ. ຄິດວ່າວັນພຸດອ້າຍເທົາຈຶ່ງຊິໃຫ້ແລກ ເພາະວ່າມັນຈະເປັນມື້ທີ່ພວກເຈົ້າຈະນຸ່ງເຄື່ອງຟຣີສະຕາຍເດ້ ແລ້ວວຽກກໍບໍ່ຫຼາຍເດ້ເນາະ. ຈະອອກມາແລກໃຫ້ພວກເຈົ້າໄດ້ຕອນນັ້ນເນາະ. ເພາະວ່າຊ່ວງວັນຈັນວັນອັງຄານນີ້ອ້າຍເທົາຄາສອນເນາະ ເລີຍອາດຈະບໍ່ໄດ້ມາແລກໃຫ້. ແຕ່ລະເກັບໄວ້ກ່ອນ ເປັນວັນພຸດເດີລະ ເທົາໃຫ້ແລກເດີ. 20 ບ່ອນເນາະ ຢ່າລືມໄປຊອກກັນເດີ 20 ບ່ອນ 20 ບ່ອນເນາະ ແຈກແນ່ນອນເນາະ. ເຊິ່ງມີບ່ອນໃດແດ່ ດຽວຕິດຕາມກັນເລີຍເດີ. Let's go. ໄປເລີຍເນາະ. ສ່ວນອ້າຍເທົາກະເຊີນຮຽບຮ້ອຍແລ້ວເນາະ ຈຸດທີໜຶ່ງເນາະ ແຖວນີ້ແຫຼະເນາະ ບໍ່ເຊີນໄວ້ໄກເນາະ ໃກ້ນີ້ແຫຼະເນາະ ທີໜຶ່ງ. ສຳລັບຈຸດທີສອງ ຢູ່ແຖວໆເດີ່ນວຸ້ນເນາະ ໃຜມັກອອກກຳລັງກາຍມາຊອກເດີ ເດີ່ນວຸ້ນນີ້ເດີ ບໍ່ໄກ ບໍ່ໄກ ເດີ່ນວຸ້ນເນາະ ສາມາດຊອກໄດ້ເລີຍເນາະ. ຈຸດທີສອງ ແຖວນີ້ແຫຼະ ຈຸດທີສອງ ບໍ່ຢູ່ໄກນະ ຈຸດທີສອງບໍ່ຢູ່ໄກແນ່ນອນເນາະ. ສຳລັບຈຸດທີສາມ ຈະຢູ່ແຖວໆນີ້ ຈຸດທີສາມເນາະ. ໂອ້ຍ ບໍ່ໄກ ບໍ່ໄກ ຈຸດທີສາມ ຕົ້ນໄມ້ແຖວໆນີ້ແຫຼະເນາະ ຈຸດທີສາມ. ໃຜມັກມາຫຼິ້ນແຖວນີ້ ຊອກເດີ ເພື່ອອາດຈະພົບໂຊກໄດ້ເງິນລາງວັນ 10,000 ກີບເນາະ. ສຳລັບບ່ອນທີສີ່ ເຮົາຈະໄວ້ແຖວໆນີ້ນະ ບ່ອນທີສີ່ ລັກທຸງໝໍໄປຫາຕົ້ນໄມ້ໃຫຍ່ເນາະ. ບ່ອນທີສີ່ເນາະ ບ່ອນທີສີ່ເດີ. ຕາດີໄດ້ ຕາຮ້າຍເສຍເດີ ບ່ອນທີສີ່ ເຊື່ອງງ່າຍໆ ແຖວນີ້ນະ. ທີສີ່ ອຸ້ຍ ດອກໄມ້ເຂົາວ່າງາມແທ້ ດອກໄມ້ກຳລັງອອກງາມສະພັ່ງເລີຍນະ. ຕົ້ນໄມ້ໃຫຍ່. ສຳລັບບ່ອນທີສີ່ ເຮົາກໍເຊີນຮຽບຮ້ອຍແລ້ວເດີ. ບັດນີ້ຮອດທີຫ້າເນາະ ບ່ອນທີຫ້ານີ້ເອົາແຖວໆນີ້ເນາະ ບ່ອນທີຫ້າ ບ່ອນທີຫ້າແຖວໆນີ້ເນາະ. ບໍ່ມີຊອກຍາກອີ່ຫຼີ ບໍ່ມີເນາະ. ບ່ອນທີຫ້າ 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 ແຖວນີ້ແຫຼະ ບ່ອນທີຫ້າ. ຄືຊິໄວ້ບ່ອນນີ້ດີບໍ່ ຫ້າ ແມ່ນບໍ່ ບ່ອນນີ້ເນາະ. ສຳລັບບ່ອນທີຫົກ ເຊື່ອງແລ້ວເນາະ ຕະແກ່ເນາະ ຕະແກ່ນີ້ເນາະ ກຽມນີ້ເນາະ. ສຳລັບບ່ອນທີຫົກແຖວນີ້ເນາະ ມາ ຈະເປັນບ່ອນທີຫົກເດີ ບ່ອນທີຫົກທີ່ເຊື່ອງໄວ້ເນາະ. ໃຜຊອກເຫັນກໍມາແລກໄດ້ເລີຍ ບ່ອນທີຫົກ ບ່ອນທີຫົກ. ສຳລັບບ່ອນທີເຈັດແມ່ນແຖວໆນີ້ແຫຼະ ບ່ອນທີເຈັດເນາະ. ໂອ້ ບ່ອນນີ້ເຊື່ອງຫຼາຍເນາະ ມີທີຫົກ ທີເຈັດ ເຊື່ອງໄວ້ຢູ່ນີ້ເນາະ. ໃຜຢູ່ ໃຜມາໄວນະ ມາແລກເອົາເດີ ຊອກເອົາເນາະ. ຫົກ ເຈັດ ຢູ່ແຖວນີ້ ແລ້ວກະບ່ອນສີ່ຢູ່ບ່ອນວ່າງ ບ່ອນດິນຫັ້ນເນາະ. ໂອ້ ຮູ້ສຶກວ່າຊັ້ນລຸ່ມນີ້ເຊື່ອງຫຼາຍ ຊັ້ນລຸ່ມນີ້ເທົ່າເຊື່ອງຫຼາຍເດ້ເນາະ. ຊອກເດີ ມາຊອກເດີເນາະ. ບ່ອນທີແປດ ບ່ອນທີແປດ ບ່ອນຂັ້ນໄດນີ້ແຫຼະ ຖ້າຂຶ້ນຂັ້ນໄດນີ້ເນາະ. ມອງມາແຖວນີ້ບໍ່ ບ່ອນທີແປດ ຂຶ້ນຂັ້ນໄດມາ ບ່ອນທີແປດໃຫ້ເຮົາເຊື່ອງເນາະ. ເຫັນງ່າຍໆ ເຫັນງ່າຍໆ ບ່ອນທີແປດເນາະ. ແລ້ວບ່ອນທີເກົ້າເນາະ ບ່ອນທີເກົ້າແຖວໆຊັ້ນສອງເນາະ. ແຖວນີ້ບໍ່ ທີເກົ້າເນາະ ເກົ້າ ແຖວໆນີ້ບໍ່ ເກົ້າ ເກົ້າ ໃຫ້ເຮົາເຊື່ອງໄວ້ແຖວນີ້ເນາະ ທີເກົ້າ. ໄປເຊື່ອງບ່ອນທີ 10 ກ່ອນເດີ ບ່ອນທີ 10 ຢູ່ຊັ້ນສອງນີ້ແລ້ວ ບ່ອນທີ 10 ນະເນາະ ບ່ອນທີ 10 ອັນນີ້ນະ ບ່ອນທີ 10 ເນາະ ນີ້ບ່ອນທີ 10 ອັນນີ້ແຫຼະ ອັນນີ້ແຫຼະ ຢູ່ໃກ້ໆນີ້ແຫຼະ ບ່ອນທີ 10 ນະ. ໃຜໄດ້ມາເອົາເດີ ບ່ອນທີ 10 ເດີ ແຖວໆນີ້ແຫຼະ ບ່ອນທີ 10 ນະ ບໍ່ໄກ ບໍ່ໄກເນາະ ແຖວນີ້ເນາະ ບ່ອນທີ 10 ເນາະ ບ່ອນທີ 10 ແຖວນີ້ເດີ ມາຊອກເດີເນາະ. ບ່ອນ 12 ແຖວໆນີ້ ບ່ອນ 12 12 12 ແຖວໆນີ້ ບ່ອນນີ້ 12 12 ເນາະ 12 ເນາະ. ສອງແຖວໆນີ້ເດີ. ເລື່ອງຊັ້ນສອງຫຼາຍແລ້ວ ດຽວຈະຂຶ້ນໄປຊັ້ນສາມ ຊັ້ນສີ່ກ່ອນເນາະ ຢູ່ບໍ່ໄກ. 12 ເຫຼືອຢູ່ອີກແປດບ່ອນເດີທຸກຄົນ ແປດບ່ອນ ແປດບ່ອນເນາະ. ສູ້ໆ ສູ້ໆ ເຊື່ອງບໍ່ຍາກ ເຊື່ອງບໍ່ຍາກເນາະ. ຂຶ້ນໄປຊັ້ນສາມກ່ອນເດີ ຊັ້ນສາມ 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 ຊັ້ນສາມ. ໄປຊັ້ນສີ່ນຳບໍ່ ໃຫ້ອ້າຍໃຫຍ່ຊັ້ນສີ່ໄດ້ຊອກນຳເນາະ. ຊັ້ນສາມ ຊັ້ນສາມ ປະມານແຖວໆນີ້ແຫຼະ ຊັ້ນສາມເນາະ. ບໍ່ຍ່າງໄປໄກເມື່ອຍ ຊັ້ນສາມເມື່ອຍ ຍ່າງບໍ່ໄປເນາະ. ໄປເຫັນກໍມາຊອກເອົາເດີ ຊັ້ນສາມເດີ ແຖວໆນີ້ແຫຼະ. ຂຶ້ນໄປຊັ້ນສີ່ນຳເນາະ ຊັ້ນສາມ ຊັ້ນສາມ ເດີທຸກຄົນ. ຊັ້ນສາມກໍຢູ່ແຖວນີ້ເນາະ ຊັ້ນສາມເນາະ. ເຮົາບໍ່ໄດ້ເຊື່ອງໄປໄກເນາະ ແຖວນີ້ແຫຼະ ຊັ້ນສາມເນາະ ໃກ້ໆເນາະ. ໄປເຫັນແລ້ວກໍເມົາມາແລກເດີ ຊັ້ນສາມເນາະ ແຖວນີ້ ແຖວນີ້ຄືຊັ້ນສາມເນາະ ຊັ້ນສາມ ຊັ້ນສາມ. ແລກເດີ ໄປຊອກກັນເດີ ເຮົາມາແລກນຳເຂົາເດີ. ຕອນນີ້ເຮົາຂຶ້ນມາຊັ້ນສີ່ທຸກຄົນເນາະ ຮອດຊັ້ນສີ່ແລ້ວ ຊັ້ນສີ່ ຊັ້ນສີ່ເນາະ ຊັ້ນສີ່ສູງສຸດແລ້ວ ຊັ້ນສີ່ລະ. ຊັ້ນສີ່ທີ່ເຊື່ອງໄວ້ສາມບ່ອນ ຊັ້ນສີ່ເນາະ ຈະຂຶ້ນມາສູງລະ. ແຖວນີ້ເດີ ຊັ້ນສີ່ນະ ມ.71 ມ.71 ຊັ້ນສີ່ ຊັ້ນສີ່ ເຮົາມາແລກເດີ ຊັ້ນສີ່ເດີ ຊັ້ນສີ່ ແຖວນີ້ກໍມີເດີ ຊັ້ນສີ່ເດີ. ໂອ້ ວິວສວນສຸກເທິງງາມເນາະ ວິວງາມ. ຊັ້ນສີ່ແຖວນີ້ອີກບ່ອນໜຶ່ງເດີ. ໂອ້ ວິວເລີຍເນາະ ຊັ້ນສີ່ ວິວທຳມະຊາດລ້ວນໆ. ໂອ້ ມີນົກຢູ່ເນາະ ຊັ້ນສີ່ເນາະ. ຊອກເດີ ໃຜວ່າງມາຊອກເດີ ຊັ້ນສີ່ເດີ. ຊັ້ນສີ່ມີສີ່ບ່ອນເດີ ຊັ້ນສີ່ເດີ. ແຖວນີ້ກໍມີເດີທຸກຄົນເດີ ຊັ້ນສີ່ເດີ. ອຸ້ຍ ແຖວຫ້ອງຄອມພິວເຕີໄປເລີຍນະ ມີ ມ.7 ນະເນາະ. ເອົາໄວ້ແຖວໆ ມ.ນີ້ແຫຼະ ມ.7 ນີ້ແຫຼະເນາະ. ມັນຄືເປັນ ມ.5 ນີ້ ຊັ້ນສີ່ ມ.5 ວະ ມ.7 ນ້ອຍຫ້ອງເນາະ. ນັ້ນກໍ ມ.52 ເນາະ. ແຖວນີ້ເນາະ ມີສອງບ່ອນນະ ແຖວຊັ້ນສີ່ນະ ມີສອງບ່ອນ ສອງບ່ອນນີ້ເນາະ. ສ່ອງເຫັນເດີ ສອງບ່ອນເດີ. ຕອນນີ້ກຳລັງຍ່າງລົງໄປແລ້ວເນາະ. ແຖວນີ້ເຊື່ອມອີກຈັກບ່ອນກ່ອນນະ ບ່ອນທາງຍ່າງລົງເນາະ. ປະມານຊອກເລີຍເດີ ແຖວນີ້ເດີ ຊອກໄດ້ເລີຍ ຊອກໄດ້ເລີຍເນາະ. ຫຼັງຈາກທີ່ເຮົາວາງແຕ່ລະບ່ອນຈົນເບິດແລ້ວເນາະ ຊັ້ນສອງມັນຈະຫຼາຍໜຶ່ງເນາະ ຊັ້ນສອງເນາະ. ຊັ້ນສອງມີຮອດເຈັດແປດບ່ອນນະ ຊັ້ນສອງ. ແຕ່ເຮົາເມື່ອຍຄືຊັ້ນສີ່ເນາະ ນະ ຊັ້ນສີ່ ຊັ້ນສີ່ກໍມີຫຼາຍຢູ່ ຊັ້ນສີ່ມີຢູ່ສາມບ່ອນນະ ຊັ້ນສີ່ເນາະ. ຖືວ່າຍ້າຍເກືອບເບິດແລ້ວເນາະ ຍັງເຫຼືອບ່ອນສຸດທ້າຍ ບ່ອນສຸດທ້າຍ ບ່ອນສຸດທ້າຍ ໄປໜ້ອຍໜຶ່ງ ໜ້ອຍໜຶ່ງເນາະ ຊິເອົາລະ ເອົາເດີ ບ່ອນສຸດທ້າຍເດີ ໄວ້ແຖວໆລຸ່ມນີ້ແຫຼະ ບ່ອນສຸດທ້າຍເນາະ. ເລືອກຊອກເອົາ ຊອກເອົາ ຊອກເອົາ ຕາດີໄດ້ຕາລາຍເສຍ. ສຳເລັດແລ້ວເດີທຸກຄົນເນາະ ຫຼັງຈາກທີ່ເຮົາເລາະຈົນເມື່ອຍ 20 ຈຸດເນາະ 20 ບ່ອນ ເຊື່ອງຮຽບຮ້ອຍແລ້ວ. ວັນນີ້ຈະເຈ້ຍຄ່ອນຂ້າງຈະໄປນ້ອຍໜ້ອຍໜຶ່ງເດີ ເຈ້ຍເຮົານີ້ເນາະ 20 ບ່ອນ 20 ບ່ອນ ພະຍາຍາມຊອກເນາະ ຖ້າໃຜເຫັນລະເອົາມາແລກໃຫ້ເຮົາເດີ ກຳນົດແລກ. ດຽວເອົາເບິ່ງ ຄັນຖ້າວຽກບໍ່ຫຼາຍຊິແລກໃຫ້. ອັນທຳມະດາອ້າຍເຮົາຕັ້ງໄວ້ປະມານວັນພຸດເນາະ ຊິແລກໃຫ້ ວັນພຸດຊິແລກໃຫ້ ແຕ່ທີ່ຈິງໄປເຫັນກະ ມື້ແລກແທ້ໆຈະເປັນວັນພຸດເນາະ. ເຫັນກະເກັບໄວ້ເດີ ລະເອົາມາແລກໃຫ້ເຮົາເດີ 20 ບ່ອນ 20 ບ່ອນ. ບາຍບາຍ ແລ້ວເຈີກັນກັບຜູ້ໂຊກດີ 200,000.